ນ້ຳກໍເລີຍເຕີມເລີຍ. ນ້ຳກໍເລີຍປ່ຽນເລີຍ ເຕີມເລີຍ. ໃນນີ້ 28 ແມ່ນບໍ່? 28 29 ພໍດີ 30 ສອບພີ່ນ້ອງ. ໄດ້ຢູ່ຕົ້ນໜຶ່ງພີ່ນ້ອງເນາະ 30 ສອບ ຕີເປັນເງິນກໍປະມານ 6 ລ້ານປາຍເນາະພີ່ນ້ອງ ກໍປະມານ 10,000 ພີ່ນ້ອງ ຕົ້ນໜຶ່ງເນາະ. ສະບາຍດີພີ່ນ້ອງ ສະບາຍດີພີ່ທຸກຄົນເນາະ. ມື້ນີ້ມີຄົນມາຂົນເຂົ້າຊ່ອຍເນາະພີ່ນ້ອງ ມາແຕ່ອຸບົນພຸ້ນໃດ໋ພີ່ນ້ອງເນາະ. ພີ່ຕໍ່ ພີ່ຕໍ່ເນາະພີ່ນ້ອງ ໄປຫາກໍມາຮອດມື້ນີ້ພີ່ນ້ອງເອີຍ. ເພິ່ນມາຫຼິ້ນນຳເນາະພີ່ນ້ອງ ມາກໍພໍດີຖືກຊ່ວງກ່ຽວເຂົ້າພໍດີພີ່ນ້ອງເອີຍ. ກໍຕອນນີ້ກຳລັງຊິໄປຂົນເຂົ້າໃຫ້ເຂົາເນາະພີ່ນ້ອງ ຊິໄດ້ອອກງານອີກແລ້ວເນາະ ຫຼັງຈາກທີ່ພັກໄປ 2-3 ມື້ພີ່ນ້ອງເອີຍ. ງານລົດຝົນເຮົາກໍພັກໄປ 2-3 ມື້ ນີ້ກໍມີງານເຂົ້າມາອີກແລ້ວພີ່ນ້ອງ. ກໍຢູ່ໃນບ້ານນີ້ແຫຼະເນາະພີ່ນ້ອງ ເຂົ້າກໍບໍ່ຫຼາຍດອກ 20-30 ສອບເນາະ. ກໍເລີຍວ່າຂົນເຂົ້າອັນນັ້ນແລ້ວ ຂົນເຂົ້າຈັກໜ້ອຍເນາະພີ່ນ້ອງ ແລ້ວກໍຊິໄປຂົນເຂົ້າເນາະ. ຕອນນີ້ກໍ 3 ໂມງປາຍແລ້ວພີ່ນ້ອງ ຂົນເຂົ້າມານີ້ສີ່ຫ້າລົດແນ່ເນາະພີ່ນ້ອງ ສາມສີ່ລົດ ເພາະວ່າລົງຕັ້ງແຕ່ 12 ໂມງປາຍພຸ້ນ. ໄດ້ຈັກລົດ? ສີ່ຫ້າລົດແທ້ເດ້ ເພາະວ່າມັນມືດຄຶ້ມຄືຝົນຊິຕົກ. ອີ່ຫຼີເລີຍ ຄືຄົນທ້ອງຫຼິ້ນນະ. ແບບຝົນຕົກບໍ່ທ່ານ? ເອີ ຄັນແນ່ແຕ່ບໍ່ຮອດ ຄັນແນ່ແຕ່ບໍ່ຮອດເນາະ. ຄົນທ້ອງກໍໄດ້ຍິນສຽງຟ້າຮ້ອງ. ພີ່ຕໍ່ເພິ່ນກໍຫາກໍມາຮອດພີ່ນ້ອງ ເພິ່ນກໍມານາເລີຍເນາະ ມາຊ່ອຍຂົນເຂົ້າເພິ່ນວ່າ. ຊິບໍ່ໄປນຳບໍ່ຂົນເຂົ້ານະ? ໄປກໍໄປ ຖ້າວ່າບໍ່ໄດ້ຂົນ. ເອີ ໄປນຳກັນ ໄປເບິ່ງ ໄປເບິ່ງນຳກັນ ຢູ່ໃນບ້ານຫັ້ນແຫຼະ ລົງມາເຮືອນແຖວວັດ ບ້ານນາໄນ. ໄປເບິ່ງນຳກັນເນາະພີ່ນ້ອງເນາະ ວ່າເຮົາຊິໄດ້ຈັກສອບຂົນເຂົ້າ ສອງກອງແລ້ວພີ່ນ້ອງເອີຍ ເຂົ້າຍັງບໍ່ທັນແລ້ວຢູ່ ຍັງບໍ່ທັນແລ້ວຢູ່ໃດ໋ ເບິ່ງຕິ ລົມໜາວໆຢູ່ເນາະ. ໂອ້ ເຂົ້າຂ້ອຍ ກອງແມ່ນຫັ້ນແຫຼະ ກອງລະ 100 ແຫຼະພີ່ຕໍ່ ແບບຄືພີ່ຕໍ່ເວົ້າຫັ້ນແຫຼະ. ຂອງບັກເອກໍຍັງ ກອງຊ່ຳນີ້ກໍຍັງໄດ້ ກໍ 98 ສອບ. ກອງລະ 100 ເຮົາໄດ້ຢູ່ດອກ 300 ປາຍ. ກອງລະ 100 ໄດ້ຢູ່ 300 ປາຍສອບເນາະປີນີ້. ເຫຼືອອີກບັກຫຼາຍໜຶ່ງ. ໂອ້ ເຫຼືອຫຼາຍເຕີບພຸ້ນນະ. ນັ້ນໃນຫົວໜ້າຫັ້ນກໍຕັດບໍ່ໄປບໍ່ມາຢູ່ ໄຮ່ໜຶ່ງກໍຕັດຈົນເມື່ອຍເບິດປ່າ. ແຖມນີ້ ແຖວນີ້ກໍນາບໍ່ນາເດ້ ແຖວມັນລົ້ມນີ້ ກ່ຽວບໍ່ໄປບໍ່ມາອີກ. ຕັດພາບມາບ້ານເນາະພີ່ນ້ອງ ກໍຄືອອກງານຄືເກົ່າພີ່ນ້ອງເອີຍ. ໂອ້ ເຂົ້າບໍ່ຫຼາຍດອກພີ່ນ້ອງ 10-20 ສອບເນາະ ຄົນຢູ່ເຮືອນເລີຍ ຢູ່ບ້ານນາໄນເນາະ. ນີ້ ໄກບໍ່ໄກກໍຄົນມາຝົນຢູ່ເຮືອນເນາະ ເຈ້ເຕົ້າເນາະ. ໂອ້ຍ ບໍ່ແມ່ນຂ້ອຍດອກ ເອື້ອຍຂ້ອຍກັບພີ່ອ້າຍຂ້ອຍ. ເອີ ຂ້ອຍບໍ່ໄດ້ເຮັດນາ. ແຕ່ບໍ່ໄດ້ເຮັດນາຫວາ? ຊ່ອຍລາວ. ເອີ ມັນເຈົ້າພັກການ ຂ້ອຍກໍໄປຊ່ອຍລາວ. ຂາວໆ ຫວາ? ຕ່າງນີ້ ຄັນຂ້ອຍເຮັດ ຂ້ອຍບໍ່ໄດ້ແກ່ມາໂຄໆ ເພາະຂ້ອຍບໍ່ມີແຮງແກ່. ໝົດເທົ່ານີ້ຫວາເຂົາ? ຍັງ ກະວ່າຊິໄດ້ 80 ເຈົ້າຂອງເພິ່ນເຮັດນາ. ໂອ້ ຈົກມັງຄຸດ. ເອີ ໃຫ້ຈົກ ອັນຈົກມັງຄຸດ ມີບໍ່ຈົກ? ບໍ່ແມ່ນທີ່ຫາ ບໍ່ແມ່ນຂອງບ່າວເອ ສົມມຸດຫາຢືມ ເອີ ບໍ່ວ່າແຕ່ຂອງຂ້ອຍເດ້ ຂອງເພິ່ນຢືມເພິ່ນວ່າ ຢືມ ເພິ່ນອ້າຍເພິ່ນ ເພິ່ນຈື່ລະ ນີ້ມັນເຈົ້າຂອງ. ໂອ້ ລາວວ່າ ພີ່ນາ ເອປູທັງກອງພີ່ນາ ແພະເຮົາ ເອົາແພະລາວມາປູ. ເອີ ເອີ ເບິ່ງເອ ຜົນງານລູກສະພາບບໍ່ລົດໄປຖິງພຸ້ນ. ໂອ້ ໂທ້ ຝຸ່ນເຟືອງ ຝຸ່ນເຂົ້ານາໝໍເອນັ້ນນີ້ ເສດເຟືອງຫຼາຍອີ່ຫຼີນາໝໍເອ. ແບບຕໍ່ເຟືອງແນວນີ້ ແບບເຟືອງມັນຍາວຫັ້ນນະ ມັນຂາດ ຫັ້ນນະ ເຟືອງຫຼາຍນະ. ກອງກໍມຸດນ້ຳໄປຕຶກແຮນຳເຈົ້າຂອງ ກອງ ເລິກເຕີບບໍ່? ເອີ ເລິກເຕີບຢູ່ ພໍໄດ້ສຽບກະສອບໄດ້ນະ. ພໍດີ ພໍດີ ພໍດີໃສ່ກົກອັນນີ້ແຫຼະ. ມັນບໍ່ໄປຮອດສ່ຳດອກນີ້. ໂອ້ ຕັບພູຂາມັນກໍລົງນີ້ແຫຼະ. ບໍ່ແມ່ນເວລາມຶງເອົາປູອອກ ມັນກໍງ່າຍທົ່ວເລີຍ. ປູຍາວໆ ປູຍາວໆ. ຜູ້ ມ້ວນຢູ່ຫັ້ນກໍເອົາມາປູຕິເຈ້ຕ່ຳ ທັງເທິງຫັ້ນ. ມາແຕ່ວ່າຊິສະຕາດ ແຕ່ວ່າໝໍ້ໄຟເບິດໄປແລ້ວເນາະ. ຈະສູບໄປໄດ້ບໍ່? ຕິດບໍ່ໄດ້ ສູບໄປໄດ້. ມັນບໍ່ເປັນຫຍັງຕິ ສູບໄປເລີຍ ມັນຊິຄ້າຍໆລົດໃຫຍ່ຫັ້ນຕິເນາະ ຄ້າຍໆລົດຍົນເນາະ. ແມ່ນຫັ້ນແຫຼະ. ບໍ່ເປັນຫຍັງຕິ ໝໍ້ໄຟ ໃໝ່ໆເດ້. ຫາສູບ ກະຖາມພີ່ນ້ອງເນາະ ຜູ້ໃດຮູ້ວ່າເຮົາແບບ ເຮົາສຽບໄປເລີຍນີ້ນະ ປລັກໝໍ້ໄຟເຮົານີ້ ມັນຄືຊິບໍ່ເບິດໄຟ ບໍ່ເບິດຫຍັງຕິເນາະ. ບໍ່ເປັນຫຍັງ ເພາະວ່າມັນກໍຊິມີລະບົບສາກມັນເລີຍນະ ຄືຊິວ່າແນວນັ້ນນະ. ແຕ່ລົດໃຫຍ່ເຮົາບໍ່ໄດ້ຖອດ ມັນກໍຍັງນີ້ໄດ້ເລີຍ. ອ່ະ ຍັງຊິສະຕາດເນາະ. ໜັກ ໜັກຢູ່. ໄຟມັນເໜັງດີຈິງໆເນາະ. ຄັນເຂົາເຢັນນີ້ ສຽງດັງເຂົ້າບ້ານແລ້ວ. ນ້ຳກໍເລີຍເຕີມເລີຍ. ນ້ຳກໍເລີຍປ່ຽນເລີຍ ເຕີມເລີຍ. ເຂົາໃຊ້ນີ້ເໜັງດີນະ ມັນເໜັງດີ. ເອີຍ ເພິ່ນຫາຜ້າມາຄອກແລ້ວເພິ່ນວ່າ ມີຄົນຄອມເມັນມາຫຼາຍໆ. ເລີຍວ່າ ເລີຍວ່າ ເອີ ເອົາເລີຍ. ເອົາ ໄປເອົາລູກ ໝູນເອງນະ ໄດ້ພາມັນຍ່າງ ເຮີ້ຍ ເດີກະບຸ ເຫັນເດີກບໍ່ໝູນນະເນາະ. ປາໂທ້ ມື້ນີ້ບ່າວເອຮັບຈົບເນາະພີ່ນ້ອງ. ບ່າວເອມືວາງອັນດັບໜຶ່ງມື້ນີ້ ມາສອງຄົນກັບບ່າວດອນເນາະ ນ້ອງເປາະຄາອ້ອມຮົ້ວຢູ່. ກໍສະດວກອະພີ່ນ້ອງ ເພາະວ່າເຂົ້າມັນກອງນ້ອຍ ລົດມັນກະໄປມາສະດວກເນາະ. ມັນຄືບ້ານ ຄືຢູ່ໄທສະໄໝຕະກີ້ລະ ມັນກະເປັນແບບນີ້ລະ. ຜົມກະສະໄໝເດັກນ້ອຍກະໂຍນເຂົ້າຄືນີ້ລະຄັບ. ໄດ້ຈັກສອບລະ? ໄດ້ສອງ ສີ່ ຫົກ ຫ້າ ເຈັດ ແປດ ເກົ້າສອບ ໄດ້ປະມານ 20 ປາຍລະຄັບ. ເຈົ້າຂອງລົດຍັງໄດ້ໄປຖອນຊ່ອຍຢູ່ເນາະ. ປົກກະຕິເຈົ້າຂອງລົດມີໜ້າທີ່ຄຸມເຄື່ອງຈັກຢ່າງດຽວເດ້ຄັບ ຢູ່ໄທ. ອັນນີ້ກະຄົນບ້ານດຽວກັນກະຊ່ອຍໆກັນເນາະ. ຖົງມືກະບໍ່ໃສ່ ບ່າວເອກະໄດ້ ເອບໍ່ໃສ່ຖົງມື. ມັງກອນທອງເນາະ ຂອງໄທເນາະ ແບຣນຂອງໄທ. ກັບສອງຄົນ ເສຍດອນ ເສຍດອນກັບພະນັກງານເອເນາະ. ໜັກເປັນໜັກເດີ ສອບ 40 ປາຍ ເກືອບ 50 ພຸ້ນເດີຄັບ ສອບນ້ຳຕານ. ຢູ່ໄທໃສ່ສອບຫົວອາຫານເນາະ ສອບ 30 ກິໂລ ຢູ່ນີ້ຫຼິ້ນສອບນ້ຳຕານເລີຍຄັບ. ມັນຍົກຍາກ ບໍ່ມີຫຍັງດອກຄັບ ມັນໜັກ. ຂະໜາດຜົມເປັນຜູ້ສີເຂົ້າ ຜົມກໍຍັງບໍ່ຄ່ອຍມັກປານໃດ ແນວວ່າມັນຍົກຂຶ້ນ ມັນຍົກຂຶ້ນອັນນັ້ນຍາກຄັບ ຢູ່ໄທນະ ມັນຍົກຂຶ້ນໝ່ອງໂຮງສີນຳບ້ານເຮົາຍາກ ແຕ່ວ່າຄ້າຂາຍ ກໍສຳບາຍຄັບ. ໃກ້ເບິດແລ້ວ ໃກ້ເບິດແລ້ວຄັບ. ໄດ້ສອງສອບ ໄດ້ບ່າວອີນຳ ໄດ້ບ່າວດອນນຳ. ຕົວຊິໄດ້ເງິນແຕ່ລະບາດນະ ຍາກແທ້ໆເດ້ພີ່ນ້ອງ ອາຊີບແນວນີ້. ເປັນເຖົ້າແກ່ກໍຍັງໄດ້ມາ ຍັງໄຮ່ເຂົ້າຊ່ອຍໄອ້ເຂົາເຈົ້າຢູ່ເນາະ. ໂອ້ຍ ຝົນຊິມາເດ້ພີ່ນ້ອງ. ໂອ້ຍ ຝົນຊິມາຄັບ. ເຫຼືອອີກໜ້ອຍດຽວ ຝົນຊິມາແລ້ວພີ່ນ້ອງ. ຝົນຊິມາແລ້ວ ຝົນຊິມາແລ້ວ. ສ່ວນມັນແຄບນະ ເພາະວ່າເຂົ້າມັນບໍ່ໜາຄັບ. ລົດກະຊິແຄ້ນນະ ລົດຊິແຄ້ນ ເພາະຟ້າວຍັດຫຼາຍ. ເອົາ ດຶກ ບ່າວເອດຶກ ເລັກໜ້ອຍໜຶ່ງ ລົມກະບໍ່ລົມ ຝົນກະຊິມານະ ສູ້ໆ ນະ ບ່າວເອດຶກ ດຶກ. 30 ປາຍເນາະ. ມີຟ້າວ ແມ່ຊິເຂົ້າເຊ. ໄດ້ເທົ່າໃດວະ 30 30 ເທົ່າໃດເຈ້ເຕົ້າ? ຮະ? 39 ສອບ 39 ຍັງໜ້ອຍໜຶ່ງ ຈັ່ງຊິເຕັມ 40 ໂອ້ ເອີ້ນມາ 40 40 ສອບຊະເນາະ. ເພີ່ມຂຶ້ນອີກເນາະ ສະແດງວ່າເຈົ້າບໍ່ໄດ້ຄ່າພົ່ນ ຈະຖ້ວຍແຕ່ 20 ປາຍສອບນີ້ ຄິດວ່າ 20 ເລີຍ 20 ນີ້ນະ ພວກເຈົ້າຈະຖ້ວຍຄືກັນ ເຂົ້າກ່ຽວກັບເຂົ້າຕັດມັນຕ່າງກັນໃດ ສອບໜຶ່ງຢູ່ໃນເຟືອງ ກອງອາເຍາະໜ້ອຍດຽວເນາະ ໄດ້ 40 ເສີຍ ເອີ ຄືວ່າໄດ້ເຂົ້າລຳເນາະ. ຍັງບໍ່ເຖິງເຄິ່ງຄູນ ກໍຍັງວ່າ 20 40 ເອີ ໄປເອົາເຈົ້ານີ້ ເຂົາເຈົ້າວ່າ 22 ສອບ ເຂົາເຈົ້າວ່າ ບາບມັນ ເອົາຊະ ໃຫ້ມັນແຕ່ 22 ສອບ ບໍ່ ບ່າວໂລດມັນວ່າ 20 ປາຍ ເຂົາວ່າ ບໍ່ ຕອນເຮົານັ່ງບອກກັນສາມຄົນນີ້ ຈະວ່າໄດ້ຢູ່ 20 30 ປາຍ ເຂົາວ່າ ອາລາໄດ້ 50 ເນາະ ປີນີ້ ເບິດຖົງ ເອີ ເບິດຖົງ ເອົ້າ ລຳໜ້າປາໄວ້ແລ້ວກໍນີ້ ກໍເພິ່ນກໍມາເບິ່ງເນາະ ສັດເຂົ້າຊິບໍ່ຂຶ້ນລົດສຸດທ້າຍ ແມ່ນບໍ່? ສູງຫຼາຍ ສູງເນາະ 200 ນະ ມັນຢູ່ໜ້ານັ້ນ ກ່ອງລະ 100 ກ່ອງລະ 100 ເນາະ ຊິບໍ່ໄດ້ບໍ່ 300 ໄດ້ຢູ່ດອກ 300 ປາຍພຸ້ນແຫຼະ. ໂອ້ ຢ້ານ ໂອ້ ຫຼິ້ນແຕ່ສອບ 50 ເນາະ ຢູ່ນີ້ນະ. ຢູ່ບ້ານຂ້ອຍສອບ 30 ເດ້ 30 ເອີ ຍົກບໍ່ໄຫວ 30 ໂລເນາະ. ເອີ ເຂົ້ານາປີມັນໜັກ ແມ່ນ ກໍມີຄົນມີຢູ່ວ່າ ຢູ່ຝັ່ງໄທເຂົາເອົາແຕ່ສອບປາ ສອບນີ້ລົງສີມັນຄຽດເລີຍນະ. ນັບແລ້ວບໍ່ນະຫັ້ນ? ນັບແລ້ວວ່ານັ້ນ ຂ້າງເຟືອງຫັ້ນ ແມ່ ນັບແລ້ວບໍ່ໂຕນັ້ນພຸ້ນ ນັບແລ້ວບໍ່ຢູ່ພຸ້ນ ແຖມເປັນ 40 ຊະ ເອີ ຢູ່ໃນປ່າພຸ້ນ. ຕັດພາບມາເຮືອນເນາະພີ່ນ້ອງ ໄດ້ 40 ສອບເຊີຍພີ່ນ້ອງ ທີ່ແລກຂ້ອຍຄິດວ່າ 10 20 ສອບ ກອງເຂົ້ານ້ອຍໆເດີ ບໍ່ ແຕ່ວ່າມັນເປັນເຂົ້າລຳເນາະ ມັນກໍເລີຍອັນນີ້ ຄິດວ່າຊິໄດ້ 40 ສອບເຊີຍ ເຮົາກໍເອົາສອງສອບເນາະ ໄດ້ສອງສອບພີ່ນ້ອງ. ເປັນວ່າເບິ່ງເຂົ້າຂອງລາວຈັກສອບນະ ໄດ້ນີ້ 28 ແມ່ນບໍ່? 28 29 ພໍດີ 30 ສອບພີ່ນ້ອງ ໄດ້ຢູ່ຕົນໜຶ່ງພີ່ນ້ອງ 30 ສອບ. ຕີເປັນເງິນກໍປະມານ 6 ລ້ານປາຍເນາະ ກໍປະມານ 10,000 ພີ່ນ້ອງ ໂຕນໜຶ່ງເນາະ 1000 ໂລ ຕົວໂລໜຶ່ງ 6,000 ປາຍ 6,000 ກີບເນາະ 6,200 6,300 ແຕ່ບໍ່ຮູ້ວ່າຢູ່ໄທຈັກໂລຈັກບາດເນາະ ພີ່ນ້ອງ. ຖ້າຂາຍຍາກມັນເປັນລາຄາ ນີ້ແຫຼະ ຜູ້ໃດມາຕື່ມກັນກັບນາແຊງນີ້ເນາະ ນີ້ກໍທັນໄດ້ຫຼາຍງານປານໃດລະ ເປັນຈັ່ງໃດກໍ 20-30 ສອບເລີຍເນາະ. ນາແຊງງານໃຫຍ່ໆ ເຂົາຍັງບໍ່ທັນໄດ້ພົ່ນຢູ່. ງານໃຫຍ່ໆ ທັນໄດ້ພົ່ນ ຫາກະງານໃຫຍ່ງານດຽວນະ ທີ່ວ່າໄດ້ 200 ສອບເນາະ ຂະໜາດກຳມະຍອດມານີ້ ເຂົາ 60-70 40-50 ມາທາງເນາະ ກະມື້ອື່ນມື້ຮືຊິໄດ້ອອກອີກເນາະ ງານມື້ອື່ນມື້ຮື ມື້ອື່ນນີ້ພັກມື້ອື່ນ ເພາະວ່າທີແລກເຂົາໂທມາວ່າຊິມາ ໄປຊິພົ່ນ ເພາະວ່າເຮົາມາວັນສິນກໍເລີຍບໍ່ໄດ້ພົ່ນເນາະ ກໍພໍດີມື້ຮືເນາະ ຈັ່ງຊິໄດ້ອອກງານອີກພີ່ນ້ອງ. ໄດ້ 40 ໄດ້ສອງສອບເລີຍພີ່ນ້ອງ. ໄປ ບໍ່ລໍຊິໄດ້ປິດຄລິບພຽງເທົ່ານີ້ພີ່ນ້ອງ ແລະຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈ ພໍ້ກັນ EP ໜ້າພີ່ນ້ອງ ສະບາຍດີ.